ບໍ່ເອົາແຄມ. ແຄມ. ອໍ ເຂົາເຈົ້າໄປເອົາແຄມ. ເຈົ້າບໍ່ມີແຄມ ໄປຫຍັງຊະ ໄປເອົາຫຍັງຊະນີ້? ກາບທັກທາຍສະບາຍດີ FC ທຸກຄົນນະ. ວິດີໂອນີ້ເຮົາມາຢູ່ທີ່ບ້ານຕາປອງ ເມືອງເຊໂປນ ແຂວງສະຫວັນນະເຂດນະ. ທັກທາຍຍາມເຊົ້າໆ ພີ່ນ້ອງ ອາກາດໜາວເຢັນເນາະ. ບັນຍາກາດນີ້ດີໆ ພີ່ນ້ອງມາເລີຍເນາະ. ໃສ່ຊຸດກັນຝົນພ້ອມ ຊຸດກັນໜາວເລີຍ ໃສ່ຊຸດກັນຝົນນີ້ ໃນຍາມເຊົ້າໆ 7-8 ໂມງແລ້ວເດ້ ເຊົ້າໆ ກະ ມື້ຄືນນີ້ກໍຝົນຕົກພີ່ນ້ອງ ຝົນຝອຍເນາະ. ນຳພາພີ່ນ້ອງມາທ່ຽວຊົມໝູ່ບ້ານແຫ່ງນີ້ນະ. ໝູ່ບ້ານແຫ່ງນີ້ຕັ້ງຢູ່ໃນກາງຫຸບເຂົາ ພູເຂົາອ້ອມຮອບ ບໍ່ຄ່ອຍເຫັນແສງຕາເວັນເລີຍພີ່ນ້ອງ. ທິດບໍ່ວ່າຊິເປັນທິດເໜືອກະຕິດກັບພູເຂົາເນາະ, ທິດໃຕ້ກະຕິດກັບພູເຂົາພີ່ນ້ອງ, ທິດຕາເວັນຕົກກະພູເຂົາເນາະ, ຕາເວັນອອກກະພູເຂົາເລີຍ ບໍ່ຄ່ອຍເຫັນແສງຕາເວັນ. ເຂົ້າມາແລ້ວເນາະ ອາກາດໜາວເຢັນພີ່ນ້ອງ. ຝົນກະຕົກ ບັນຍາກາດຍາມເຊົ້າໆ ກິດຈະກຳເຂົາເຈົ້າເນາະ ບາງ ກະຄືຍາມລະດູການນີ້ໄປຫາແຄມພີ່ນ້ອງນະ ໄປຫາແຄມເນາະ. ອາກາດໜາວເຢັນນະ ເຂົາເຈົ້າຜິງໄຟແຕ່ເຊົ້າໆ ນີ້ມັນໜາວເດ້. ອາກາດໜາວເຢັນພີ່ນ້ອງ ເປັນຊົນເຜົ່າບລູນະ ຊົນເຜົ່າຕຣີເນາະ. ເຮົາກັບຄົນຜູ້ໄທກໍບໍ່ຄ່ອຍເຂົ້າໃຈພາສາເຂົາເຈົ້າປານເລີນະ. ບ້ານສວນ ສະບາຍດີ. ໜາວອີ່ຫຼີເນາະ ບ້ານເຈົ້າເນາະ. ເຂົາຈັກສານ ພີ່ນ້ອງເອີຍ ກະກຽມເລີຍ ເຊົ້າໆ ນີ້ໄປຫາຢູ່ຫາກິນເດ້ ຫຼັກໆ ກັບມີເຫັນແຕ່ສ່ວນຫຼາຍຈະເປັນຜູ້ຍິງນະ ເຂົາຂຶ້ນໄປເອົາແຄມ ລະດູການນີ້ລະດູການແຄມເນາະ ໄປເອົາແຄມພີ່ນ້ອງ. ຂຶ້ນປ່າຂຶ້ນດົງ ຂຶ້ນພູເຂົາພຸ້ນແລ້ວ ໄກໆ ພຸ້ນເນາະ ໜາວເລີຍ. ບ້ານສວນ ສະບາຍດີຍາມເຊົ້າ. ອໍ ຈັກສານເນາະ. ບໍ່ ບ້ານສວນບໍ່ເລີ ໜາວເນາະ. ໂອ້ ຫຍິບກະເປົາກະກຽມໄປເອົາແຄມບໍ່? ຂຶ້ນພູພຸ້ນແຫຼະເນາະ ເອົາຢູ່ພູພຸ້ນບໍ່? ໂອ້ ເອົາລົງມາຂາຍເນາະ. ພໍໄດ້ຊື້ມາເຜັດແປ້ງໂນ່ເນາະ. ໂອ້ຍ ບັກໄກໆ ພີ່ນ້ອງ. ໂດຍ ເປັນວິຖີຊາວບ້ານລະດູການນີ້ພີ່ນ້ອງ. ເຂດນີ້ບໍ່ມີຕະຫຼາດຕະຫຼີຫຍັງເດ້ພີ່ນ້ອງເອີຍ. ຖ້າຜູ້ໃດຊິມາທ່ຽວມາຊົມນີ້ເນາະ ຕ້ອງຕຽມເຄື່ອງກັນໜາວມາດີໆ ເດ້ ອາກາດໜາວເຢັນ. ໝູ່ບ້ານນີ້ກໍມີຫຼາຍຫຼັງຄາເດ້ ແຕ່ວ່າອາກາດນີ້ໜາວອີ່ຫຼີ ມາຮອດນີ້ຝົນຝອຍພ້ອມນີ້. ສວນຜັກກາດເຂົາເຈົ້ານີ້ເນາະ ສວນຜັກ ເປັນການຫາຢູ່ຫາກິນເຂົາເຈົ້າ ກໍຄືຈາກທຳມະຊາດ ຫາຢູ່ຫາກິນແບບທຳມະຊາດນະ. ເລາະໄປເລື້ອຍໆ ຄ່ຳໃສນອນຫັ້ນພີ່ນ້ອງ ທ່ຽວຊົມບັນຍາກາດພາຍໃນບ້ານເຂົາເຈົ້າເນາະ. ປາດເດີ ອາກາດໜາວອີ່ຫຼີພີ່ນ້ອງເອີຍ. ພໍແຕ່ມາຮອດມາເຖິງນີ້ເນາະ ເປັນໝູ່ບ້ານເລັກໆ. ອັນນີ້ຈະເປັນເຮືອນໃຫຍ່ ຫຼັງມຸງໃບຕອງຄໍນີ້ຈະເປັນເຮືອນຄົວນະ ເຂົາເຈົ້າເຮັດສອງແບ່ງ ແບ່ງເປັນສອງຫຼັງຄາຕິດກັນ ແລ້ວຈະມີຊານແຕ່ລະບ້ານ. ເປັນໝູ່ບ້ານທີ່ຍັງໄດ້ເບິ່ງໄດ້ຊົມຢູ່ ພີ່ນ້ອງບ້ານເຮົາເນາະ ເຂົາເຈົ້າໄປມາດ້ວຍການຍ່າງຫຼັກໆ. ໂອ້ ແຄມລາວພີ່ນ້ອງ ຝົນຕົກຮ່ຳມື້ຄືນນີ້ ຕາກຈົນມັນແຫ້ວ ຜູ້ໃດຊິໄດ້ຂາຍນີ້. ໂອ້ ເອົາມາແລ້ວໄດ້ຕາກອີກນີ້ເນາະ ຈັ່ງຊິໄດ້ຂາຍເນາະ. ໂອ້ ກຸຍລົງມາແຕ່ພູພຸ້ນແຫຼະເນາະ. ໂລເທົ່າໃດ ຄັນມັນແຫ້ງນະ? ຄັນນັ້ນນະ ໂລມັນຖືກບໍ່? 2000 ບໍ່ 3000 ນີ້ແຫຼະເນາະ. 3000 ພີ່ນ້ອງ ຈຳເປັນໄດ້ຕາກໃຫ້ມັນແຫ້ງກ່ອນນະ. ເປັນໝູ່ບ້ານເລັກໆ ພີ່ນ້ອງ ໝູ່ບ້ານນີ້ກະຫ່າງໄກສອກຫຼີກເນາະ ຈາກໂຕເມືອງ ຄືເຫັນໃບຕອງຄໍນີ້ ເຂົາເຈົ້ານິຍົມໃຊ້ມຸງຫຼັງຄາເຮືອນນະ ໃນເຮືອນຄົວຫຍັງ ມັນຈະທົນ ມີຄວາມທົນທານກວ່າຫຍ້າແພະຫຍ້າຄາເຮົາເດ້. ໝູເຂົາເຈົ້າກໍປ່ອຍຕາມທຳມະຊາດ. ໝູ່ບ້ານນີ້ກໍຍັງໃຊ້ວິຖີດັ້ງເດີມຕຳເຂົ້າຢູ່ພີ່ນ້ອງເນາະ ເປັນເຮືອນຫຼັງນ້ອຍໆເລັກໆ ພາຍໃນບ້ານເຂົາເຈົ້ານີ້. ອາກາດໜາວເຢັນ ບໍ່ເຫັນແສງຕາເວັນໝົດມື້ເລີຍພີ່ນ້ອງເອີຍ. ເຢັນຂະໜາດ ເຂົ້າມາແລ້ວຈົນໜາວ ໜາວຈົນສັ່ນຢອກໆ ພີ່ນ້ອງເອີຍ. ລາວກຳລັງເປຍຫັ້ນນະເນາະ ຝົນຟ້າເດ້ພີ່ນ້ອງ. ຖ້າຜູ້ໄທເຮົານີ້ບໍ່ຄ່ອຍເຫັນເດ້ ຜູ້ຍິງເຂົາຝົນ ເຫັນແຕ່ແຖວບ້ານເຂົາເຈົ້ານີ້ແຫຼະເນາະ. ລາວກຽມຂຶ້ນໄຮ່ໄປຕັດແຂມພຸ້ນແຫຼະພີ່ນ້ອງເອີຍນະ. ອາກາດໜາວໆ ແນວນີ້ເນາະ. ຝົນຟ້າຈູ້ໄຮ່ແລ້ວເນາະ. ຈູ້ໄຮ່ ວ່າຈູ້ເອົາແຂມບໍ່? ບໍ່ແມ່ນ ເປຍເນາະ. ເປຍ ຝົນຟ້າຊິຂຶ້ນໄຮ່ຫວາ. ເຮືອນນະ ເຖິງຊິເປັນເຮືອນນ້ອຍໆເລັກໆໄດ໋ພີ່ນ້ອງ ແຕ່ເຂົາເຈົ້ານີ້ຕ້ອງແຍກເຮືອນນອນ ແລ້ວກໍເຮືອນຄົວຕ່າງຫາກ. ເຮືອນຄົວສ່ວນຫຼາຍຈະມຸງຫຍ້ານະ. ໂອ້ ພີ່ນ້ອງ ບໍ່ມີໄຟຟ້າເນາະ ສ່ວນຫຼາຍຈະບໍ່ຄ່ອຍມີໄຟຟ້າ. ໄຟຟ້ານີ້ມາຮອດມາເຖິງຢູ່ ແຕ່ທຶນຮອນເຂົາເຈົ້າຊິເອົາເຂົ້າມັນບໍ່ມີເນາະ ເຮັດໃຫ້ເຂົາເຈົ້າບໍ່ສູ້ໄດ້ໄຟຟ້ານະ. ມັນຊິນເຄີຍກັບວິຖີຊີວິດປະຈຳວັນແຕ່ໃດມາແລ້ວ. ຂ້າງນັ້ນກໍຈະເຕັມໄປດ້ວຍໝອກຄວັນພຸ້ນ ໄກໆພຸ້ນພີ່ນ້ອງ ໝອກຄວັນສະຫຼາດຢູ່ໄດ໋. ຖ້າໃຜໄດ້ມາສຳຜັດ ແລະ ມ່ວນໄປກັບບັນຍາກາດພີ່ນ້ອງເອີຍ ໜ້າທ່ຽວຊົມ. ຖືວ່າຫາເບິ່ງຫາຊົມໄດ້ຍາກເນາະ ມັນຫ່າງໄກສອກຫຼີກຈາກຕົວເມືອງ 60 ປາຍກິໂລພຸ້ນແຫຼະ ແຕ່ເມືອງເຊໂປນມາເນາະ. ມາຮອດພີ້ກະໃຊ້ເວລາຢູ່ 4 ຊົ່ວໂມງນະ ຖ້າລົດຈັກມໍເຕີໄຊເນາະ ເພາະມັນເປັນທາງກະລຸບກຸບກັບ ມັນເປັນຫີນນີ້ພີ່ນ້ອງ ມັນເປັນທາງຫີນນີ້ເນາະ ເຮົາແລ່ນໄວບໍ່ໄດ້. ກະເຮັດໃຫ້ຫຍຸ້ງຍາກໃນການສັນຈອນໄປມາເນາະ. ລະດູແລ້ງນີ້ກໍໄປສະດວກສະບາຍຢູ່ ແຕ່ 3-4 ຊົ່ວໂມງພຸ້ນແຫຼະ ຈັ່ງຊິຮອດເມືອງເຊໂປນພີ່ນ້ອງ. ມາແລ້ວຕ້ອງໄດ້ນອນນະ ນອນຄືນ ຄ່ຳໃສນອນຫັ້ນ ຫານອນຕາມເຮືອນພີ່ນ້ອງເຂົາເຈົ້າໄປນີ້ນະ. ຂອງກິນຕ້ອງໄດ້ຖືເມືອເອງເດ້ພີ່ນ້ອງເອີຍ. ທ່ຽວຊົມເນາະ ໃນບັນຍາກາດ ອາກາດໜາວໆ ລາວຝົນຟ້າເຂົາເອີ້ນວ່າເປຍນະພີ່ນ້ອງ. ພາສາທ້ອງຖິ່ນ ລາວບໍ່ຄ່ອຍຮູ້ພາສາເຮົາປານໃດນະ ເຮົາເປັນຄົນຜູ້ໄທ ມາທ່ຽວຊົມພາຍໃນບ້ານເຂົາເຈົ້າເນາະ. ນີ້ແຫຼະ ອາກາດງຽບ ອາກາດນີ້ເຢັນພີ່ນ້ອງເອີຍ ງຽບສະຫງົບດີເນາະ. ຕັ້ງຢູ່ໃນຖິ່ນຖານຫຸບເຂົາເລີຍພີ່ນ້ອງເອີຍ. ໄມ້ພຸງນີ້ເນາະ ເຂົາເຈົ້າເອົາມາຢຽດໄວ້ເດນີ້ພີ່ນ້ອງ ແບະມາແຕ່ພຸ້ນແຫຼະ ແຕ່ພູພຸ້ນແຫຼະ ແຕ່ປ່າ ຕັດມາຈາກປ່າ ເຂົາເຈົ້າມາເຮັດສັບພະປະໄວ້ ເອົາໄວ້ປູບ້ານປູເຮືອນນອນ ເອົາໄວ້ປູບ້ານປູເຮືອນນອນພີ່ນ້ອງ. ນີ້ ເຂົາປະໃຫ້ມັນຕາຍກ່ອນນະ ເຂົາຈະຢຽດແບບນີ້ໄວ້ໃຫ້ມັນຈົບມັນງາມກ່ອນເນາະ. ມອດມັນຈັ່ງບໍ່ກິນພຸ້ນ. ແຂມເຂົາເຈົ້າຕະສະຫຼານຢູ່ພີ່ນ້ອງເອີຍ ຜູ້ເລີລົງມາຕ້ອງໄດ້ຕະ ຊອມລຽບຮ້ອຍແຫຼະໄດ໋ ເພື່ອຊິໄດ້ຂາຍ ໃຊ້ເວລາຢູ່ 4 5 6 ມື້ພຸ້ນແຫຼະ. ນີ້ ອັນນີ້ກໍຈະເປັນເຮືອນຄົວເຮືອນນອນພ້ອມນີ້ ແບບຊົງດັ້ງເດີມແຕ່ກີ້ໂລດໄດ໋ພີ່ນ້ອງເອີຍ. ແຕ່ວ່າພາບທຳມະຊາດຍັງອຸດົມສົມບູນເນາະ ບັນຍາກາດ ໂອ້ ອຸດົມສົມບູນພີ່ນ້ອງເອີຍ ເຕັມໄປດ້ວຍຫຸບເຂົາອ້ອມລ້ອມນະ. ມາເບິ່ງແລ້ວກະມີຄວາມສຸກນະ ເຫັນແລ້ວກະອີ່ມອົກອີ່ມໃຈເນາະ ໃນບັນຍາກາດພາຍໃນບ້ານເຂົາເຈົ້ານະ. ຜູ້ໃດຢາກມາທ່ຽວມາຊົມນີ້ກະມາໃນລະດູແລ້ງໄດ້ພີ່ນ້ອງ ຖ້າມາໃນລະດູຝົນມັນມີຫ້ວຍມີຮ່ອງ ເຮັດໃຫ້ບໍ່ສາມາດເຂົ້າມາເຖິງໄດ້ເດ້. ເຂດນີ້ເນາະ ງຽບສະຫງົບ. ກິດຈະວັດປະຈຳວັນສ່ວນຫຼາຍຈະເປັນຜູ້ຍິງເຂົາເຈົ້າຂຶ້ນພູເຂົາເນາະ ເຂົາໄປເອົາແຂມ. ຜູ້ຊາຍເຂົາຈະເຮັດການຈັກສານ ຫຼື ເຮັດວຽກແນວອື່ນ. ບາງເທື່ອກໍຜູ້ຊາຍກໍຂຶ້ນນຳນະ ເພາະວ່າຊ່ວງນີ້ລະດູການແຂມເນາະ ຂຶ້ນໄປເອົາຢູ່ປ່າ ບາງຄົນກໍປູກນຳ. ປຸນຳຢູ່ໄຮ່ຢູ່ສວນພີ່ນ້ອງເນາະ. ພີ່ນ້ອງ ອາກາດໜາວເຢັນແບບນີ້ເນາະ ຖືວ່າຢູ່ຍາກເລີຍພີ່ນ້ອງເອີຍ. ແລ້ວກະຖ້າໄດ້ມາສຳຜັດກັບວິຖີຊີວິດເຂົາເຈົ້າແລ້ວກະມີຄວາມສຸກໄປອີກຢ່າງໃດ໋ ເຮົາໄດ້ມາເຂດນີ້ເນາະ. ໂອ້ ທາງນັ້ນກໍເລີ່ມທະຍອຍກັນເຂົ້າປ່າແລ້ວພີ່ນ້ອງ 6-7 ໂມງເຊົ້ານີ້ເນາະ ໄປແລ້ວ ຖືຂອງຄົບຂອງກິນ ຕິບເຂົ້າຕິບນ້ຳ ໄປພີ່ນ້ອງເອີຍ. ນີ້ແຫຼະການທຳມາຫາກິນຂອງເຂົາເຈົ້ານະ ແບບຍັງໃຊ້ວິຖີຊີວິດແບບດັ້ງເດີມ ຂຶ້ນປ່າຂຶ້ນພູເຂົາເນາະ. ວິວທຳມະຊາດໃນໝູ່ບ້ານ ໃນຍາມເຊົ້າໆ ອາກາດໜາວເຢັນພີ່ນ້ອງ ເຂດຊາຍແດນລາວຫວຽດນາມເນາະ ເມືອງເຊໂປນ ແຂວງສະຫວັນນະເຂດນະ. ໝູ່ບ້ານນີ້ເຂົາໄດ້ນາແຊງ ຄອຍ ໂອ້ ໝອກຄວັນ. ມື້ຄືນນີ້ຝົນຕົກພີ່ນ້ອງ ນອນຢູ່ບ້ານຕະໂລະນະ ໄດ້ພີ່ນ້ອງ ໂອ້ ໄກ່ປ່າພຸ້ນ. ສຽງນົກຮ້ອງແຊວໆ ບັນຍາກາດຍາມເຊົ້າ ໝອກຄວັນເຕັມເລີຍພີ່ນ້ອງ ອາກາດປອດໂປ່ງ ທ້ອງຟ້າແຈ່ມໃສ. ຖິ່ນຖານບ້ານເກີດ ມາທ່ຽວຊົນນະບົດຊາຍແດນລາວຫວຽດນາມ ກໍຫຼາຍຄລິບແລ້ວເນາະ. ເລີກກໍຝາກກົດໄລກົດແຊກົດຕິດຕາມແດ່ພີ່ນ້ອງ ດຽວເຮົາມາຕິດຕາມຊົມນຳກັນ. ມື້ນີ້ຝົນຕົກ ມື້ຄືນນີ້ກໍຝົນຕົກພີ່ນ້ອງ ຝົນຜ່ອຍຢູ່ນີ້ເນາະ ເຂດຊາຍແດນລາວຫວຽດນາມຝົນຕົກພີ່ນ້ອງ. ເດືອນ 1 ເດືອນ 2 ເດືອນຈຽງເດືອນຍີ່ນີ້ເນາະ ຊ່ວງກາຍກຸດຫວຽດມານີ້ ຝົນຕົກພີ່ນ້ອງເອີຍ ຊ່ວງກຸດຫວຽດກໍຝົນຕົກນະ. ບັນຍາກາດໃນຍາມເຊົ້າໆ ອາກາດໜາວເຢັນພີ່ນ້ອງ ປອດໂປ່ງບໍລິສຸດ ໝູ່ບ້ານແຫ່ງຂຸນເຂົາ ເບິ່ງແລ້ວກໍງາມປະທັບໃຈຫຼາຍນະ. ບັນຍາກາດຄຶມໆ ໃນຍາມເຊົ້າໆ ໝອກຄວັນເຕັມຢູ່ພີ່ນ້ອງເອີຍ. ສາຍໄຟຟ້າແຮງສູງນີ້ເນາະ ຢືນຢູ່ເທິງພຸ້ນນະພີ່ນ້ອງ. ພູເຂົາອ້ອມຮອບອ້ອມລ້ອມ ເບິ່ງເສັ້ນທາງຂຶ້ນພູລົງພູ ຂຶ້ນເຂົາລົງເຂົານີ້ ລົດຈັກມໍເຕີໄຊເດີນທາງຜູ້ດຽວ ສາຍດຽວພີ່ນ້ອງ. ບັນຍາກາດຍາມເຊົ້າໆນະ ທີ່ໝູ່ບ້ານກະປອງພີ່ນ້ອງເນາະ ບ້ານຕະປອງ ເມືອງເຊໂປນ ເຈົ້າເລີ່ມຂຶ້ນໄຮ່ແລ້ວນີ້ ອາກາດໜາວເຢັນເນາະ. ເປາະຈຸແລະໄຮ່ບໍ່? ເປາະໄຮ່ ເປາະແຄມ. ແຄມ. ອໍ ເຂົາເຈົ້າໄປເອົາແຄມ ລະດູນີ້ ເອົາລະດູ ໄປເອົາແຄມພີ່ນ້ອງ. ອາກາດໜາວເຢັນເນາະ ມາຮອດບ້ານເຂົາເຈົ້າເນາະ. ເດີພີ່ນ້ອງ ມື້ຄືນນີ້ຝົນຕົກເດ້ນີ້ ຫຍ້າຊຸ່ມໝົດພີ່ນ້ອງ ເຂດນີ້. ເຂົາເຈົ້າໄປເອົາແຄມຍ່າງແຕ່ລະເຊົ້າໆເນາະ ບັນຍາກາດໜາວເຢັນ. ເຂົາເຈົ້າກໍມາແຕ່ຕ່າງບ້ານນັ້ນພີ່ນ້ອງ ເຕັມລົດຄັນລົດໄຖເນາະ. ປາດເທີ ຄືຊິແມ່ນໄປຕັດແຄມຄືກັນແຫຼະ ອັນນີ້ກະຊິແມ່ນໄປຕັດແຄມຄືກັນນະພີ່ນ້ອງນະ ເນາະ. ໝູ່ກໍເຕັມຄັນລົດໄຖ ຖືວ່າສ່ວນຫຼາຍເຂດນີ້ບໍ່ຄ່ອຍມີລົດໄຖປານໃດເດ້. ສີ່ ຫ້າ ຫົກຫຼັງຄາຈຶ່ງຊິຄ່ອຍມີຄັນໜຶ່ງນີ້ ກະກຽມໄປໝົດແລ້ວພີ່ນ້ອງ. ກຳລັງກະກຽມໄປເນາະ. ໜາວໆ ຂຶ້ນໄປເອົາແຄມໝົດແລ້ວນີ້ເນາະ. ແຄມບໍ່? ເປາະແຄມ ຕະເບີນ. ເຈົ້າບໍ່ມີແຄມ ໄປຫຍັງຊະ ໄປເອົາຫຍັງຊະນີ້? ລະໄປເອົາຫຍັງນະ? ນີ້ຮູ້ແລ້ວວ່າລາວໄປເອົາຫຍັງເນາະ. ມັນບໍ່? ໄປກົນມັນ. ຕະເບົາ ບໍ່ມີ ມັນກໍບໍ່ມີ. ລະເບີດນີ້ກໍເອີ້ນວ່າບໍ່ມີນະພີ່ນ້ອງ. ບໍ່ຮູ້ພີ່ນ້ອງເພິ່ນວ່າ ບັນຍາກາດເຂົາເຈົ້າເນາະ ໃສ່ກະຖັງນີ້ພ້ອມແລ້ວພີ່ນ້ອງເອີຍນະ ຈຸລາວໄປບັນດາສາວໆເຂົາເດ້ເນາະ ກະບົດອອກກໍໄປຄືກັນເນາະ ບໍ່ແມ່ນໄປເອົາແຄມມາເນາະ ໄປເອົາມັນກໍບໍ່ແມ່ນ ໄປເອົາຫຍັງຊັ້ນນະ ຈ້າຜັກບໍ່ ເອົາຜັກບໍ່ ລາວໄປເອົາຜັກບໍ່ ແລ້ວບໍ່ມີນາຍໄປແປພາສາປະຈຳພີ່ນ້ອງ ພໍ່ຊິຫອມກໍບໍ່ມາບັດນີ້ ຮູ້ບໍ່ພໍ່ຊິຫອມບໍ່? ບໍ່ຮູ້ບໍ່? ລາວມັກມາແຖວນີ້ເດ້ ເປາະໄຮ່ບໍ່? ໄປເປາະໄຮ່ ສະກາ ໂອ້ຍ ບໍ່ເຂົ້າໃຈແລ້ວພີ່ນ້ອງເອີຍ ຫາມາໃໝ່ ຫາມາໃໝ່ ມັນຂາຍຈະໄດ້ໃໝ່ ຫາເອັນດອນ ໄປເອົາຫາໃໝ່ ຈັກແລ້ວ ມັນເຊື່ອ ໂລເທົ່າໃດບ້ານເຮົາ? 4,000 ດົງບໍ່? 2,500 2,500 2,000 ດົງບໍ່? ຊ່າງລາຄາຖືກແທ້ ຂາຍ ຮູ້ຈັກແລ້ວ ຫາໃຫຍ່ໆ ຂາວໆ ໃຫຍ່ໆ ຊ່ຳຂາເລີຍ ອັນນັ້ນງົງນຳຖືສະກັດໄປນີ້ ເຂົ້າໃຈແລ້ວ ມາເລົ່າ ມາໜ່ວຍ ມາເອົາ ອໍ ຫຼັງຈາກໄດ້ແລ້ວເນາະ ແລ້ວກຸຍໃສ່ກະເປົານີ້ລົງມາ ໂອ້ ພີ່ນ້ອງເອີຍເນາະ ພີ່ນ້ອງເອີຍເນາະ ກະເປົາໄດ້ປະໂຫຍດຂະໜາດໃດ ໂດຍ ໂອ້ຍ ອ່ອງລົງມາແຕ່ພູເຂົາພຸ້ນ ພີ່ນ້ອງເອີຍ ໄກໆພຸ້ນເດ້ນີ້ ເຂົາເຈົ້າໄປເຍີໆນີ້ ຄິດວ່າໄປທາງເລີຊີ້ເນາະ ຄືໄປເອົາແຄມ ໄປເອົາຫາເອັນດອນນະ ພາສາເຂົາເຈົ້າຈັກເວົ້າໄດ້ເລີເລີຍ ທາງນັ້ນກໍເອົາງົວອອກແຕ່ແລງແລ້ວພີ່ນ້ອງ ຄວາມໜາວຂອງຂົນງົວຈົນຂຸ່ນໄປໝົດນະ. ນີ້ຄືພາບບັນຍາກາດໃນບ້ານເຂົາເຈົ້າເນາະ ແຕ່ລະເຊົ້າຕ້ອງໄປຫາຂອງປ່າມາຈາກທຳມະຊາດ ບໍ່ວ່າຊິເປັນແຄມ ຫຼືວ່າຫາເອັນດອນນະ ພາສາບ້ານເຂົາເຈົ້າຈັ່ງເອີ້ນແນວເລີແຫຼະພີ່ນ້ອງເອີຍ ລືມແລ້ວອັນນີ້ກໍໄດ້ ໄປແລ້ວເປັນກຸ່ມເປັນກ້ອນເນາະ ທະຍອຍກັນໄປແລ້ວ ນີ້ ໄປພີ່ນ້ອງເອີຍ ຕື່ນມາເນາະ ບໍ່ໄດ້ເວົ້າເຖິງວ່າໜ້ານີ້ໄດ໋ ບ້ານນີ້ກໍມີຮ້ານຄ້າ ກໍຄືຮ້ານຄ້າຫວຽດເນາະ ອາກາດໜາວພີ່ນ້ອງ ເຂົ້າມາແລ້ວກໍໄດ້ ເຢັນໆເນາະ ແຖວນີ້ສັດສາວາສິ່ງເຂົາປ່ອຍ ກໍເລີຍເຮັດໂຮນີ້ດີຂະໜາດພີ່ນ້ອງເນາະ ຕັດມາຈາກອັນປ່າພຸ້ນເດ້ນີ້ ເຂົາເຈົ້າຕັດມາແລ້ວກໍປຸ ບໍ່ໄດ້ມີການຊື້ຂາຍຫຍັງເດ້ພີ່ນ້ອງ ໝູ່ບ້ານນີ້ເນາະ ນະ ມີແຕ່ປູກກິນເອງ ຜູ້ເລີດຸກໍໄດ້ກິນ ຜູ້ເລີບໍ່ດຸແລ້ວກໍຂໍກັນ ນີ້ແຫຼະ ຫວ່າງເລີນີ້ເຂົາເຈົ້າເຍີຍທະຍອຍໄປເອົານະພີ່ນ້ອງ ອັນນີ້ເຂົາເຈົ້າເອົາມາແຕ່ ຄືຊິເອົາມາແຕ່ແລງວານນີ້ນະ ແຄມ ແລ້ວຈະຕ້ອງໄດ້ຕາກກ່ອນ ຖ້າບໍ່ຕາກ ບໍ່ມາຊ້ອມແບບນີ້ແລ້ວ ລາຄາມັນຈະຖືກເນາະ ລາຄາມັນຈະບໍ່ແພງ ເຮັດໃຫ້ລາຄາມັນຕົກຕ່ຳນະ ຊ້ອມແບບນີ້ລະໄຄແນ່ພີ່ນ້ອງ ໂອ້ ຈັກມື້ມັນຊິແຫ້ງນີ້ບໍ່? ຈັກມື້ມັນຊິແຫ້ງ ຊິໄດ້ຂາຍນີ້? ເບີມາໃຫ້. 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 ແປຈັ່ງໃດເນາະບາດນີ້? ບໍ່ຮູ້ເລີຍພີ່ນ້ອງ ລາວບໍ່ເຂົ້າໃຈພາສາຜູ້ໄທນະພີ່ນ້ອງ. ຈູດົງມາແຕ່ບ້ານນີ້ບໍ່ນີ້? ມາແຕ່ບ້ານນີ້ ເອົາມາແຕ່ບ້ານນີ້ບໍ່ ແຄມນີ້? ແຕ່ວານນີ້ແຫຼະ ບໍ່ໄດ້ເວລາແລ້ວ ມື້ນີ້ແຫຼະຕາກມາແລ້ວ ຊ້ອມວານນີ້ເນາະ. ຊ້ອມຕາກນະພີ່ນ້ອງ ຈະຕາກໄວ້ບ່ອນໃຜບ່ອນມັນແບບນີ້ແຫຼະ. ໂອ້ ແຕ່ບໍ່ຮູ້ວ່າຈະໃຊ້ເວລາຈັກມື້ນະ ຊິໄດ້ຂາຍນະ. ໃຊ້ເວລາຈັກມື້ຊິໄດ້ຂາຍແຄມນະ ມັນຈັ່ງແຫ້ງນະ? ຮອດບໍ່ 5 ມື້ 5 ວັນ ຮອດບໍ່? ປະມານນັ້ນເນາະ. ຫຼັງຈາກຕາກໄວ້ນີ້ແລ້ວກະກຽມເຄື່ອງຂອງ ເອົາເຂົ້ານຳ ແລ້ວຂຶ້ນໄປອີກ ຂຶ້ນໄປເອົາອີກແຕ່ລະມື້ເນາະ. ໂອ້ ຢູ່ພູເຂົາພຸ້ນບໍ່? ອັນສວນເອງບໍ່ ເອົາມານີ້ ຫຼືວ່າຢູ່ພູເຂົາໄປເອົາຈາກທຳມະຊາດເລີຍ? ຈາກທຳມະຊາດ. ເອົາຈາກທຳມະຊາດພີ່ນ້ອງ. ໂອ້ ຢາປູກ ລາວປູກໄວ້. ໜາວເນາະ ອາກາດໜາວເນາະ. ຢູ່ລາວວ່າອອກແຕ່ໄພບໍ່ໄດ້ນະພີ່ນ້ອງ ມັນໜາວນະ ໜາວແຮງ. ໂອ້ຍ ພີ່ນ້ອງເອີຍ ອາກາດນີ້ເນາະ ອຸດົມສົມບູນໄປດ້ວຍຊັບພະຍາກອນທຳມະຊາດແທ້ນີ້. ຝົນຕົກນີ້ນະ ພໍຢູ່ນີ້ນະພີ່ນ້ອງເອີຍ. ເຂົ້າມາແລ້ວໜາວ ອາກາດນີ້ໜາວຄັກ ໜາວອີ່ຫຼີຫຼໍນະ. ແຕ່ບັນດາສາວໆ ຫຼືວ່າຜູ້ບ່າວຜູ້ສາວເຂົາກໍໄປເດ້ພີ່ນ້ອງ. ເຫັນບາງເລີນີ້ຍ່ອຍໆ ທະຍ່ອຍໄປເນາະ ຕະເຄື່ອງຕະຂອງແລ້ວກໍບໍ່ຄ່ອຍແຮງເດ້ ໝູ່ບ້ານນີ້ພີ່ນ້ອງ. ຕະເຄື່ອງຕະຂອງນີ້ບໍ່ຄ່ອຍແຮງເດ້ ມັນຝົນພອຍຝົນຕົກຕະຫຼອດນີ້. ນີ້ ຄົກຕຳເຂົ້າບູຮານ ເຂົາເຈົ້າຍັງໃຊ້ວິທີດັ້ງເດີມຢູ່ໄດ໋ພີ່ນ້ອງເອີຍ. ນີ້ຄືບັນຍາກາດ ແລະກໍວິຖີຊາວບ້ານໃນບ້ານຕາປອງເນາະ ເມືອງເຊໂປນ ແຂວງສະຫວັນນະເຂດນະ. ຫຼັກໆຄືການໄປຫາແຄມເນາະ ຕື່ນເຊົ້າມາຫາແຄມ ຫາເອັນດອນໄດ໋ພີ່ນ້ອງເອີຍ. ໂອ້ ລາວຢູ່ເຮີເຊີນ ຄືຈະແມ່ນຢູ່ຜູ້ດຽວເນາະ ເນາະ ເຮືອນຫຼັງເລັກໆນັ້ນເນາະ. ໄຟຟ້າກໍມາຮອດຢູ່ພີ່ນ້ອງ ແຕ່ມັນບໍ່ໄດ້ເນາະນີ້ເນາະ. ໂອ້ ເນາະ ບໍ່ສະບາຍບໍ່? ບໍ່ສະບາຍ. ເປັນຫຍັງນະ? ວ່າເປັນຫຍັງນີ້? ວ່າເປັນຫຍັງນີ້? ລາວບໍ່ສະບາຍນະພີ່ນ້ອງເນາະ ລາວຢູ່ຜູ້ດຽວ ຄືຊິແມ່ນບໍ່ຮູ້ຈັກພາສາຜູ້ໄທ. ພີ່ນ້ອງ ຈັກຊິວ່າ ລາວເປັນຫຍັງນະ? ລາວລົ້ມໃສ່ໄຟ. ໂອ້ ແນວນັ້ນ ລາວຢູ່ຜູ້ດຽວເລີຍບໍ່? ແນວນັ້ນ. ໂອ້ ເຂົ້າໃຈບໍ່? ເຮົາເວົ້ານີ້ເຂົ້າໃຈບໍ່? ເຮົາເວົ້ານີ້ເຂົ້າໃຈບໍ່? ບໍ່ຮູ້ຈັກ ເຈັບ. ໂອ້ ລາວລົ້ມໃສ່ໄຟພີ່ນ້ອງເອີຍເນາະ. ບໍ່ໄດ້ໄປໂຮງໝໍເລີຍບໍ່? ໂອ້ ລາວລົ້ມໃສ່ໄຟນະພີ່ນ້ອງເນາະ. ເຮົາເວົ້າບໍ່ເຂົ້າໃຈກັນ ແຕ່ວ່າລຳບາກອີ່ຫຼີເບິ່ງໃນເຮືອນລາວເນາະ ຄືເຫັນນັ້ນແຫຼະ ບໍ່ມີຫຍັງເລີຍພີ່ນ້ອງເອີຍ ມີແຕ່ມຸ້ງ. ອໍ ລາວເຈັບຢູ່ນະ ຢ້ານເວົ້າບໍ່ເຂົ້າໃຈກັນເນາະພີ່ນ້ອງເນາະ. ຈັກຊິຊ່ອຍຈັ່ງໃດນະ ມາເຫັນກໍໄດ້ເນາະ. ໂອ້ ບ້ານນີ້ມີສາມຫຼັງຄາເດ້ພີ່ນ້ອງ ຫຼັງນັ້ນຫຼັງນີ້ໄປມາຫາສູ່ກັນໄດ້ແບບສະດວກສະບາຍເລີຍ. ມີໃຫ້ເບິ່ງໃຫ້ຊົມໃຫ້ເຫັນ ຖືກອົກຖືກໃຈແຫຼະ ມາແລ້ວກັນເນາະ. ຜູ້ເລີມັກອັນອາກາດໜາວນະ ມາທ່ຽວມາຊົມໝູ່ບ້ານ ອັນໃກ້ຊາຍແດນຫວຽດນາມເດີພີ່ນ້ອງ. ໜາວ ອາກາດໜາວເຢັນອີ່ຫຼີ ມາແລ້ວກໍໄດ້ມາທ່ຽວມາຊົມແທ້ເນາະ. ນີ້ແຫຼ່ງງົວແຫຼ່ງຄວາຍເຂົາເຈົ້າເດ້ນີ້ ຜຸເຊີໄມ້ດູ່ຫຼາຍເລີຍພີ່ນ້ອງ ເຂົາເຈົ້າປຸໄວ້ນີ້ເນາະ.